ກີ້ເນາະ ຊື້ດິນຕອນນີ້ຫັ້ນ 2 ເຮັກຕາ ຫຼືວ່າ 2 ໄຮ່ 2 ເຮັກຕາ ຫຼືວ່າ 200 ແມັດນີ້ເນາະ ເພິ່ນຊື້ດິນນີ້ຫັ້ນ ລາຄາ 4 ລ້ານກີບເດີທຸກຄົນ 4 ລ້ານກີບເນາະ ຄັນຕີເປັນເງິນໄທກະປະມານ 6,000 ກວ່າໆເນາະ ປະມານນັ້ນເດີ ປະມານ 6,000 ກວ່າໆເນາະ ແຕ່ວ່າຊື້ ນີ້ແຫຼະ ຈັ່ງວ່າທຸກຍາກປາກໝອງທຸກຄົນເອີຍ ພໍ່ແມ່ເນາະ ເພື່ອຊິຫາເງິນມາໄດ້. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງສາວນິດພາຊົມຄືເກົ່າເນາະ ມື້ນີ້ເນາະ ມື້ນີ້ເນາະ ສາວນິດກະຊິພາພີ່ພານ້ອງມາເລາະປ່າເນາະ ຢູ່ປ່າເດີມື້ນີ້ເດີເນາະ ປ່ຽນບັນຍາກາດຢູ່ປ່າ ທ່າມກາງສຽງຈັກຈັ່ນແບບນີ້ເນາະ ຈັກຈັ່ນຫຼາຍໆ ແຕ່ວ່າເຮົາບໍ່ເຫັນໂຕມັນດອກເນາະ ຈັກມັນໄປຢູ່ໃສ ມັນຢູ່ປາຍໄມ້ພຸ້ນ ຄັນເຮົາຍ່າງກາຍມັນກະໜີເນາະ ຈັກຈັ່ນບ້ານນິດຫັ້ນເນາະ. ມື້ນີ້ເນາະ ນິດເອງກະຊິພາພີ່ພານ້ອງມາເລາະປ່າ ບໍ່ແມ່ນເລາະແນວອື່ນດອກເນາະ ມາເລາະເບິ່ງໄມ້ເນາະ ໄມ້ທີ່ວ່າຄອບຄົວຂອງສາວນິດເນາະ ຕັດໄວ້ເນາະ ກໍຄືນິດກັບພໍ່ເນາະ ໄປຕັດນະ ຕັດໄມ້ມາໄວ້ເນາະ ຕັດໄມ້ໄວ້ເຮັດຖ່ານ ເອົາໄວ້ເຮັດຟືນ ເອົາໄວ້ເຮັດຖ່ານ ເອົາໄວ້ອັນແດ່ເນາະ ເພາະວ່ານິດຫັ້ນເຮັດຫຼັກຮົ້ວແດ່ນະ ເຮັດຫຼັກເສີມຢູ່ໃນສວນຫັ້ນແຫຼະເນາະ ເຮັດໂຮງເຮືອນຜັກຫັ້ນນະເນາະ ເຮັດໂຮງເຮືອນຜັກຢູ່ໃນສວນຫັ້ນເນາະ ແລ້ວມື້ນີ້ເນາະ ຂົນອອກເມືອຫັ້ນຈຳນວນໜຶ່ງແລ້ວເນາະ ແຕ່ວ່າຍັງອີກຈຳນວນໜຶ່ງ ພໍ່ແມ່ພີ່ນ້ອງເອີຍ ຍັງອີກຈຳນວນໜຶ່ງເນາະ ຈັກກະວ່າຖືກເຂົາລັກໝົດແລ້ວບໍ່ຈັກປານນີ້ເນາະ ເພາະວ່າບໍ່ໄດ້ເຂົ້າມາເນາະ ເພາະກະທີ່ຈິງຫັ້ນກະວ່າຊິໄປຂົນເນາະ ໄປຂົນມາຫັ້ນນະເນາະ ວ່າຊິໄປຂົນຟືນມາ ແຕ່ວ່າບໍ່ມີນ້ຳມັນນະເນາະ ນ້ຳມັນຂາດປ້ຳ ຊ່ວງນີ້ຄືແບບ ໂອ້ ປ້ຳບ້ານສາວນິດນີ້ເນາະ ນ້ຳມັນຂາດແຮງເນາະ. ເອົາ ດຽວມື້ນີ້ເນາະ ນິດເອງກະຊິພາພີ່ພານ້ອງມາເລາະປ່າເດີ ມາເລາະປ່າ ມາເບິ່ງປ່າໄມ້ ລະດູບານໃໝ່ເນາະ ເຂົາເອີ້ນເນາະ ລະດູບານໃໝ່ເນາະ ປ່າໄມ້ທາງບ້ານສາວນິດນີ້ ຊິເປັນແນວໃດເນາະ ມັນມີໄມ້ອີ່ຫຍັງແດ່ເນາະ ນິດກະຊິມາແນະນຳສູ່ພີ່ໆນ້ອງໆໃຫ້ໄດ້ເບິ່ງໄດ້ຊົມນຳກັນໝົດສູ່ຜູ້ສູ່ຄົນເນາະ. ດຽວກ່ອນອື່ນໝົດ ນິດກະຊິພາພີ່ນ້ອງທຸກຄົນມາຍ່າງປ່າເນາະ. ໄປນຳກັນເລີຍ. ປຶບ ນີ້ເນາະ ເປີດພາບມາກະຢູ່ທີ່ປ່າໄມ້ເນາະ ປ່າໄມ້ກຳລັງ ນີ້ ໃບຂຶ້ນໃໝ່ ກຳລັງແຕກຍອດໃໝ່ຫັ້ນນະເນາະ ເຂົາເອີ້ນວ່າລະດູບານໃໝ່ເນາະ ເດືອນ 3 ເນາະ ເດືອນ 3 ຄ່ອຍນະເນາະ ລະດູບານໃໝ່. ນີ້ ເປີດພາບມາກໍຄືແບບວ່າ ທ້ອງຟ້າກໍແຈ່ມໃສແຮງເນາະ ນີ້ເນາະ ກໍມາຟັງສຽງຈັກຈັ່ນນີ້ແຫຼະເນາະ ຢູ່ປ່າໄມ້. ອັນນີ້ແມ່ນເຂດປ່າສະຫງວນເນາະ ເຂດປ່າສະຫງວນ ຫຼືວ່າປ່າໄມ້ຂອງຄອບຄົວຂອງສາວນິດນີ້ແຫຼະເນາະ ເປັນຂອງຄອບຄົວຂອງສາວນິດ ແຕ່ວ່າພໍ່ແມ່ເພິ່ນຈະແບ່ງໃຫ້ລູກໆແບບຊີ້ນະເນາະ ບໍ່ໄດ້ຄ້າບໍ່ໄດ້ຂາຍອີ່ຫຍັງເນາະ. ນີ້ແຫຼະສາເຫດທີ່ວ່າທຸກຍາກປາກໝອງກໍຍ້ອນນີ້ແຫຼະເນາະ ຍ້ອນບໍ່ໄດ້ຂາຍດິນເນາະ. ຄົນອື່ນຫັ້ນເຂົາເຈົ້າຂາຍເນາະ ຄົນອື່ນເຂົາເຈົ້າຂາຍດິນຂາຍດອນ ເຂົາເຮັດເຮືອນເຮັດຊານຢູ່ແບບຊີ້ນະ ເຂົາມີພື້ນທີ່ເນາະ ເຂົາມີພື້ນທີ່ຫຼາຍຫັ້ນນະ ເຂົາກໍຂາຍເນາະ. ແຕ່ວ່າຄືທາງຄອບຄົວຂອງສາວນິດນີ້ ແບບວ່າເພື່ອຊິໄດ້ດິນຕອນນີ້ກໍບໍ່ແມ່ນຂອງງ່າຍເນາະ ບໍ່ແມ່ນຂອງງ່າຍໃດ໋. ພໍ່ແມ່ຫາເຮັດຖ່ານຂາຍແຕ່ກີ້ເນາະ ເງິນແຕ່ກີ້ ເພື່ອຊິໄດ້ລ້ານກີບນີ້ກໍບໍ່ແມ່ນຂອງງ່າຍເນາະ ແລະເພິ່ນຈັ່ງວ່າບໍ່ຂາຍເນາະ ພໍໄດ້ຊື້ມາແລ້ວກໍບໍ່ຂາຍເນາະ. ເນື້ອທີ່ດິນທັງໝົດນີ້ ປະມານ 2 ເຮັກຕາເນາະ ປະມານ 2 ເຮັກຕາ ແຕ່ວ່ານິດບໍ່ແນ່ໃຈເນາະວ່າທາງໄທເອີ້ນແນວໃດເນາະ ກໍຄື 100 ຄູນ 100 ຫັ້ນ 100 ແມັດ 100 ແມັດຄູນ 100 ແມັດຫັ້ນ ເພິ່ນເອີ້ນວ່າ 1 ເຮັກຕາເນາະ. ແລ້ວບັດນີ້ນິດບໍ່ຮູ້ວ່າທາງໄທເພິ່ນເອີ້ນແນວໃດຫັ້ນນະ ມັນຖືກຈັກໄຮ່ຈັກໄຮ່ ອັນນີ້ນິດບໍ່ຊ່າງຊິ ບໍ່ຊ່າງຊິບອກຫັ້ນນະເນາະ ບໍ່ຊ່າງຊິເວົ້າຫັ້ນນະ ເພາະວ່າບໍ່ຮູ້ວ່າຊັ້ນຊະເນາະ ເນາະ. 100 ແມັດຄູນ 100 ແມັດຫັ້ນ ເພິ່ນເອີ້ນ 1 ເຮັກຕາເນາະ ທາງລາວເນາະ ຫຼືວ່າທາງໄທເອີ້ນ 6 ໄຮ່ບໍ ຕໍ່ 1 ເຮັກຕາຫັ້ນ 6 ໄຮ່ບໍ ຫຼືແນວໃດເນາະ ນິດກະບໍ່ແນ່ໃຈຄືກັນເນາະ. ຮູ້ແຕ່ວ່າ 100 ຄູນ 100 ຫັ້ນ 1 ເຮັກຕາ ແລ້ວກະອັນນີ້ກະສະແດງວ່າ 200 ເນາະ 200 ຄູນ 200 ຈັ່ງເທົ່າ 2 ເຮັກຕາເນາະ. ອັນນີ້ມັນເປັນດິນທີ່ວ່າພໍ່ແມ່ປັນໃຫ້ລູກໆແລ້ວເນາະ ເພິ່ນແບ່ງໃຫ້ລູກໆແລ້ວ ເພາະວ່າພໍ່ແມ່ຂອງນິດຫັ້ນລູກຫຼາຍຄົນເນາະ ລູກສີ່ຫ້າຄົນແບບຊີ້ນະ ກະປັນໃຫ້ຜູ້ລະເລັກຜູ້ລະໜ້ອຍໄປເນາະ ເພິ່ນວ່າດີກວ່າເຮົາຊິໄປຊື້ນຳເຂົາເນາະ. ເພິ່ນວ່າປະໄວ້ ປະໄວ້ປູກຕົ້ນໄມ້ເນາະ ເພິ່ນວ່າເນາະ ປູກຕົ້ນໄມ້ພໍໄດ້ໃຊ້ ກະຄືແນວນີ້ແຫຼະເນາະ ພໍໄດ້ມາເຜົາຖ່ານເຜົາຫຍັງເນາະ. ອັນນີ້ກະຊິເປັນກົກດູ່ເດີເນາະ ອະທິບາຍກ່ອນ ແນະນຳກ່ອນເນາະ. ອັນນີ້ກະຊິເປັນກົກດູ່ ນັ້ນກະກົກດູ່ເນາະ ກົກດູ່ຫຼາຍໃດ໋ເນາະ ກົກດູ່ຫຼາຍ ແຕ່ວ່າເຮົາບໍ່ໄດ້ຄ້າໄດ້ຂາຍເນາະ ເພິ່ນວ່າເອົາໄວ້ເຮັດເຮືອນເຮັດຊານໃນອະນາຄົດວ່າຊັ້ນສາເນາະ. ນີ້ແຫຼະຈັ່ງວ່າທຸກຍາກປາກໝອງທຸກຄົນເອີຍ ພໍ່ແມ່ເນາະ ເພື່ອຊິຫາເງິນມາໄດ້. ແຕ່ກີ້ເນາະ ຊື້ດິນຕອນນີ້ຫັ້ນ 2 ເຮັກຕາ ຫຼືວ່າ 2 ໄຮ່ ເອີຍ 2 ເຮັກຕາ ຫຼືວ່າ 200 ແມັດນີ້ເນາະ ເພິ່ນຊື້ດິນນີ້ຫັ້ນລາຄາ 4 ລ້ານກີບເດີທຸກຄົນ 4 ລ້ານກີບເນາະ ຄັນຕີເປັນເງິນໄທກະປະມານ 6,000 ກວ່າໆເນາະ ປະມານນັ້ນເດີ ປະມານ 6,000 ກວ່າໆເນາະ. ແຕ່ວ່າຊື້ແຕ່ກີ້ແລ້ວເນາະ ຊື້ແຕ່ດົນແລ້ວນະ ປະມານໄດ້ເປັນ 20 ປີພຸ້ນແຫຼະເນາະ ນິດຈື່ໄດ້ວ່າປະມານ 20 ປີ ເພາະວ່າຕອນນັ້ນນິດອາຍຸປະມານ 10 ປີນີ້ ຍັງບໍ່ທັນໄດ້ດິນຕອນນີ້ເນາະ ແຕ່ວ່າຕອນນີ້ ປັດຈຸບັນນີ້ຫັ້ນ ນິດອາຍຸໄດ້ 31 ປີແລ້ວເນາະ 31 ປີແລ້ວເນາະ. ເພິ່ນຊື້ດິນຕອນນີ້ໄວ້ໄດ້ເນາະ ເພື່ອຊິໄດ້ກະອີຫຼາກອີເຫຼືອ ເພິ່ນກະລ້ຽງລູກເນາະ ສີ່ຫ້າຄົນ ຊ້ຳບໍ່ໜຳກະບໍ່ມີອາຊີບ ແບບບໍ່ແມ່ນບໍ່ມີອາຊີບ ແບບວ່າບໍ່ມີເງິນເດືອນວ່າຊັ້ນຊະເນາະ ຫາເຊົ້າກິນຄ່ຳຫັ້ນນະ. ອັນນີ້ກະເພື່ອຊິໄດ້ນີ້ກະບໍ່ແມ່ນຂອງງ່າຍເນາະ ເກັບເລັກປະສົມໜ້ອຍຫັ້ນນະ ເພື່ອເພິ່ນຊິໄດ້ດິນຕອນນີ້ເນາະ. ນີ້ເດ້ ອັນນີ້ກະຊິເປັນພື້ນເນາະ ເປັນພື້ນທີ່ວ່າຢູ່ໃນຂອບເຂດປ່າສະຫງວນຂອງພວກສະໜິດນີ້ແຫຼະເນາະ ກະຄືເພິ່ນຕັດ ບໍ່ແມ່ນວ່າຖາງປ່າ ຫຼືວ່າທຳລາຍປ່າອີ່ຫຍັງໃດທຸກຄົນ ບໍ່ແມ່ນວ່າອັນນີ້ເນາະ ບໍ່ແມ່ນວ່າທຳລາຍປ່າ ກະສ່ຳວ່າເຮົາປູກປ່າຫັ້ນນະເນາະ. ສ່ຳວ່າປູກປ່ານີ້ກະຄືແບບວ່າເພິ່ນຕັດເນາະ ເພິ່ນຕັດຕົ້ນໃຫຍ່ແບບນີ້ນະ ຕັດຕົ້ນໃຫຍ່ແບບນີ້ເນາະ ຕັດແລ້ວເພື່ອໃຫ້ຕົ້ນນ້ອຍແບບນີ້ຂຶ້ນເນາະ. ນີ້ເດ້ ຖ້າເຮົາຕັດຕົ້ນໃຫຍ່ອອກແລ້ວ ຕົ້ນນ້ອຍມັນກະຈະຂຶ້ນໄປເລີຍເນາະ ເຮົາບໍ່ຫາປູກເລີຍນະ. ນີ້ເນາະ ເບ້ຍນ້ອຍໆຫັ້ນຫຼາຍນີ້ເດ້ເນາະ ມັນເປັນຕົ້ນເປື່ອຍເນາະ ຕົ້ນໄມ້ເປື່ອຍ ໄມ້ເປື່ອຍ ໄມ້ດູ່ ໄມ້ອັນນັ້ນ ແຕ່ກີ້ມີຮອດໄມ້ຕິ້ວເນາະ ແຕ່ວ່າເຂົາເຈົ້າມາຊື້ຫັ້ນນະເນາະ ເຂົາເຈົ້າມາຊື້ກະເລີຍຂາຍແດ່ເນາະ ແບ່ງຂາຍແດ່ ແຕ່ວ່າພວກໄມ້ດູ່ໄມ້ອີ່ຫຍັງຫັ້ນ ອີ່ແມ່ລາວບໍ່ໄດ້ຂາຍເນາະ ພໍ່ແມ່ບໍ່ໄດ້ຂາຍ ເພິ່ນວ່າເອົາໄວ້ເພື່ອອະນາຄົດຂອງລູກອີ່ຫຍັງຫັ້ນນະເນາະ ຢ້ານວ່າເບື້ອງໜ້າໄປມັນຊິບໍ່ມີຫັ້ນນະເນາະ ຊິບໍ່ມີໄມ້ມີຕອກໃຫ້ເຮັດນັ້ນເຮັດນີ້ ເຮັດເຮືອນເຮັດຊານວ່າຊັ້ນຊະ ຢ້ານລູກທຸກລູກຍາກໃນອະນາຄົດວ່າຊັ້ນຊະເນາະ. ຄັນຂາຍ ຄັນແມ່ນວ່າເພິ່ນຂາຍນີ້ ເພິ່ນກະຊິບໍ່ໄດ້ທຸກຍາກລຳບາກແບບນີ້ດອກທຸກຄົນເອີຍເນາະ ເພາະເນື້ອທີ່ກະກວ້າງແດ່ເນາະ ຫາກແຕ່ວ່າເພິ່ນວ່າບໍ່ຂາຍເນາະ ເກັບໄວ້ໃຫ້ລູກ ຢ້ານໃນອະນາຄົດໃຫ້ລູກໃຫ້ຫຼານ ຢ້ານລູກຫຼານຫາຊື້ກະບໍ່ມີແບບຊີ້ຫັ້ນນະ ຫຼືວ່າລູກຫຼານທຸກຍາກເນາະ ບໍ່ມີເງິນມີຄຳຊື້ ດິນທຸກມື້ກະແຮ່ງແພງເນາະ ດຽວນີ້ນີ້ດິນແຮ່ງແພງໃດ໋ ດິນທຸກມື້ນີ້ເນາະ. ນີ້ໄມ້ກະ ອັນນີ້ກະຊິເປັນໄມ້ເພິ່ນຊິເຮັດຖ່ານເນາະ ກ່ອນນີ້ຊິມາເບິ່ງຫັ້ນບໍ ຢ້ານວ່າມີເຂົາມາລອຍເອົາຫັ້ນນະເນາະ ຢ້ານເຂົາມາລອຍເອົາຫັ້ນນະເນາະ. ແຕ່ວ່າຄືພວກສະໜິດນີ້ຢາກມາຂົນເນາະ ຢາກມາຂົນໄວ້ຫັ້ນນະ ຢາກຂົນໄວ້ເອົາໄປເຮັດຖ່ານ ແຕ່ວ່າບໍ່ມີນ້ຳມັນທຸກຄົນເອີຍ ນ້ຳມັນຂາດປ້ຳເນາະ ບໍ່ມີນ້ຳມັນຂົນໄມ້ ບໍ່ມີນ້ຳມັນໃສ່ລົດໄຖຫັ້ນນະ ລົດຕອກໆນະ ບ້ານສະໜິດເອີ້ນລົດຕອກໆຫັ້ນນະເນາະ ບໍ່ມີນ້ຳມັນຂົນ ກະເລີຍໄດ້ໂຈະກ່ອນເນາະ. ຈັກບໍ່ຮູ້ວ່າດົນປານໃດແຫຼະ ນ້ຳມັນຊິປົກກະຕິເນາະ ແຕ່ວ່າຄືຊິບໍ່ປົກກະຕິແລ້ວແຫຼະ ຄັນສະຖານະການມັນຍັງເປັນແບບນີ້ເນາະ ກໍບໍ່ຮູ້ວ່າດົນປານໃດເພິ່ນຈັ່ງຊິປົກກະຕິເນາະ. ບໍ່ມີນ້ຳມັນຂົນ ກໍເລີຍບໍ່ໄດ້ຂົນເນາະ ບໍ່ມີນ້ຳມັນໃສ່ລົດຫັ້ນນະ ເພາະວ່າເຮົາຂົນເຮົາກໍໃສ່ລົດເດ້. ບັດນີ້ລົດກໍຄັນບໍ່ມີນ້ຳມັນກໍໄປບໍ່ເປັນເນາະ ໃສ່ລົດໄຖ ລົດອີຕອກ ລົດອີແຕນນີ້ນະເນາະ. ກໍພາພີ່ພານ້ອງມາຟັງສຽງຈັກຈັ່ນແດ່ເນາະ ກໍຊິມີພີ່ໆນ້ອງໆບາງຄົນເນາະ ຫຼືວ່າກໍຊິຫຼາຍຄົນແດ່ດອກເນາະ ທີ່ວ່າເພິ່ນຢູ່ໃນເມືອງຫຼວງເມືອງໃຫຍ່ເນາະ ຄືຊິບໍ່ໄດ້ຍິນເນາະ ສຽງຈັກຈັ່ນ. ມື້ນີ້ນິດກະພາພີ່ພານ້ອງມາຟັງສຽງຈັກຈັ່ນເນາະ ບັນຍາກາດແບບຢູ່ບ້ານຫັ້ນນະເນາະ ເພື່ອເພິ່ນຄິດຮອດບ້ານ ຄິດຮອດເມືອງຂອງເພິ່ນເນາະ ຄິດຮອດຄິດເຖິງ ກໍເລີຍມາຖ່າຍຄລິບເອົາບັນຍາກາດແດ່ເນາະ ແລ້ວກໍມາ ແລະ ພາພີ່ພານ້ອງມາເລາະປ່າທາງບ້ານນິດນີ້ແຫຼະເນາະ. ກໍຊິພາເລາະແຖວອັນນັ້ນອີກເນາະ. ນີ້ເດ້ ຕົວຢ່າງວ່າ ເວົ້າເລື່ອງຕັດໄມ້ເນາະ ຕົວຢ່າງວ່າເຮົາຕັດຕົ້ນໃຫຍ່ຫັ້ນນະ ຕົວຢ່າງເຮົາຕັດຕົ້ນໃຫຍ່ອອກເນາະ ກໍຊິມີຕົ້ນນ້ອຍແບບນີ້ນີ້ຂຶ້ນເນາະ. ນີ້ເດ້ ບໍ່ແມ່ນວ່າເຮົາຖາງປ່າເດີ ອັນນີ້ເປັນການປູກປ່າ ເປັນການປູກປ່າແບບໃໝ່ເນາະ. ແຕ່ວ່າເຮົາກໍບໍ່ໄດ້ຕັດໝົດດອກເນາະ ກໍຈົ່ງແບບຫ່າງໆເນາະ ຫ່າງໆ. ອັນນີ້ກໍເປັນ ຄັນຊິເວົ້າແລ້ວກະເປັນທຸລະກິດນ້ອຍໆຂອງຄອບຄົວນິດອີກເນາະ ກໍຄືເຮັດຖ່ານເນາະ ເຮັດຖ່ານພໍໄດ້ຂາຍແດ່ເນາະ ເຮັດຖ່ານຂາຍແດ່ ແລ້ວກະເຮັດສວນຜັກແດ່ເນາະ ຊິວ່າກໍດີ. ນີ້ແຫຼະ ຄັນແມ່ນເພິ່ນຂາຍນີ້ ເພິ່ນກໍຄືຊິສະບາຍແດ່ເນາະ ແຕ່ວ່າເພິ່ນກໍເລືອກທີ່ຈະບໍ່ຂາຍ. ແຕ່ວ່ານິດຄິດວ່າພໍ່ແມ່ຂອງນິດຫັ້ນຄິດຖືກໄດ໋ ເພາະວ່າໃນອະນາຄົດເບື້ອງໜ້າຫັ້ນນະເນາະ ດິນດອນຕອນຫຍ້າມັນແຮ່ງຫາຍາກ ເຖິງມີມັນກໍລາຄາແພງແບບຊີ້ນະເນາະ. ລູກຫຼານນີ້ຄືຊິບໍ່ມີປັນຍາຊື້ດອກ ວ່າຊັ້ນຊະເນາະ. ແຕ່ວ່າເພິ່ນມີແລ້ວຄືແນວນີ້ຫັ້ນ ເພິ່ນໄດ້ລາຄາກໍ ແຕ່ວ່າຊ່ວງກ່ອນກໍຖືວ່າແພງໄດ໋ເນາະ ຊ່ວງກ່ອນຫັ້ນຖືວ່າແພງໄດ໋. ແຕ່ວ່າສະໄໝທຸກມື້ນີ້ ໂອ້ຍ ຫາຊື້ຍາກເນາະ. ຄືນີ້ດິນຕອນນີ້ກໍຄົນມາຖາມຊື້ຫຼາຍໆເນາະ ໃຜກໍຢາກໄດ້ ເພາະວ່າມັນແບບວ່າອະນາຄົດຫັ້ນ ມັນມີແລວທາງນະທຸກຄົນ ມີແລວທາງມາທາງນີ້ເນາະ. ແລ້ວກໍປັດຈຸບັນນີ້ທາງໜ້ານັ້ນກໍມີແລວທາງແລ້ວເນາະ ມີແລວທາງແລ້ວ. ຄວາມໝາຍວ່າອະນາຄົດມັນຊິເປັນຕົວເມືອງວ່າຊັ້ນຊະເນາະ ຊິເປັນຕົວເມືອງ ແລ້ວເພິ່ນກໍເລີຍບໍ່ຂາຍເນາະ ວ່າເອົາໄວ້ໃຫ້ລູກໃຫ້ຫຼານຢູ່ ຢ້ານລູກຫຼານບໍ່ມີບ່ອນທຳມາຫາກິນ ບ່ອນເຮັດບ່ອນຫາເນາະ. ນີ້ເດ້ ປ່າໄມ້ເນາະ ໄມ້ນີ້ເດ້ ອັນນີ້ກໍຊິເປັນໄມ້ຕິ້ວເນາະ ງາມໆເລີຍ. ໄມ້ຕິ້ວ ທີ່ຈິງຫັ້ນໄມ້ຕິ້ວມີໜາມເນາະ ແຕ່ວ່າອັນນີ້ຫັ້ນແບບວ່າເພິ່ນຂຶ້ນນຳປ່າໄມ້ແບບນີ້ແດ່ ເພິ່ນເລີຍບໍ່ມີໜາມເນາະ. ມາເລາະປ່ານີ້ເນາະ ອັນນີ້ກໍຊິເປັນຕົ້ນເປື່ອຍເດີ ທາງນິດເອີ້ນຕົ້ນເປື່ອຍເນາະ. ບັດໃຫຍ່ນີ້ເປັນໄມ້ເນື້ອແຂງແດ່ເນາະ ບັດໃຫຍ່ນີ້ສາມາດຕັດໄມ້ ເຮັດໄມ້ແປ້ນ ໄມ້ເສັ້ນ ໄມ້ອີ່ຫຍັງໄດ້ເນາະ. ນີ້ ອັນນີ້ກໍຖືວ່າຈົ່ງໄວ້ໃຫ້ເພິ່ນໃຫຍ່ເນາະ. ຕົ້ນເພິ່ນ ໂອ້ ງາມດີ ອວຍສວຍຢູ່ເນາະ. ນີ້ ກຳລັງຂຽວອ່ອນເນາະ ກຳລັງຂຽວອ່ອນ ແລ້ວກໍສຽງຈັກຈັ່ນກໍແບບວ່າມ່ວນເນາະ. ພົບພໍ້ກັນໃນບັນຍາກາດຍາມສວຍໆເນາະ. ຄັນຊິວ່າທ່ຽງກໍບໍ່ທັນທ່ຽງ ຊິວ່າເຊົ້າກໍບໍ່ເຊົ້າເນາະ ສວຍເນາະ ສີສວຍໆເນາະ. ພາພີ່ພານ້ອງມາເລາະປ່າເບິ່ງ. ກະບໍ່ມີຫຍັງຫຼາຍເນາະ ພໍ່ແມ່ພີ່ນ້ອງເອີຍ ກະພາພີ່ພານ້ອງມາເລາະປ່າ ມາສຳຫຼວດກວດກາເນາະ. ນີ້ດິນ ອັນນີ້ກະຢາກແນະນຳຊື່ໆວ່າຊັ້ນຊະ ກະບໍ່ແມ່ນວ່າໂນ່ນນີ້ນັ້ນດອກເນາະ ກະມາແນະນຳສູ່ພີ່ນ້ອງເນາະ. ນີ້ແຫຼະ ພວກນິດຫັ້ນກະໄດ້ດີ້ນລົນເນາະ ດີ້ນລົນຫາຫັ້ນນະ ຫາເຊົ້າກິນຄ່ຳຕັ້ງແຕ່ສະໄໝພໍ່ສະໄໝແມ່ແຫຼະເນາະ. ລຸ້ນລູກລຸ້ນເຕົ້ານີ້ກະຍັງຫາເຊົ້າກິນຄ່ຳອີກຢູ່ ບໍ່ມີໃຜເປັນພະນັກງານຂ້າລາຊະການຈັກຄົນເນາະ. ເພາະວ່າເຮົາແບບ ໂອ້ຍ ແຕ່ກີ້ຫັ້ນກວ່ານີ້ໄດ໋ທຸກຄົນເອີຍ ບໍ່ມີເຂົ້າມີນ້ຳກິນໄດ໋ ບໍ່ມີເຂົ້າກິນນະ ທຸກແຮງແຕ່ກີ້ຫັ້ນເນາະ. ກຳລັງມາອັນນີ້ ຫວ່າງລູກເພິ່ນໃຫຍ່ນີ້ແຫຼະເນາະ ຫວ່າງເອື້ອຍອ້າຍນ້ອງ ຫວ່າງພວກສະໜິດໃຫຍ່ນີ້ແຫຼະ ເພິ່ນຈັ່ງວ່າ ພໍໄດ້ມີເງິນເກັບເລັກປະສົມໜ້ອຍເນາະ ຊື້ດິນຕອນນີ້ເນາະ. ອັນນີ້ກໍເພື່ອຊິໄດ້ກໍບໍ່ແມ່ນຂອງງ່າຍເນາະ. ນີ້ ທາງນີ້ກໍຊິເປັນໜອງເນາະ. ນີ້ ຫຼັງຄາເຮືອນເພິ່ນກໍຢູ່ຫັ້ນ. ນີ້ ໜອງກໍກວ້າງເຕີບເນາະ ປະມານຈັກແມັດວະ ເທິງກວ້າງເທິງເລິກໜອງນີ້. ມີປາຢູ່ແຕ່ເອົາຍາກເນາະ ເອົາບໍ່ໄດ້. ນີ້ ແຕ່ກ່ອນກໍເປັນເຮືອນເກົ່າເນາະ ເດ້ ຢູ່ເຮືອນຫຼັງໃໝ່ຫຼັງນັ້ນ ແຕ່ກ່ອນເນາະ. ແຕ່ວ່າອັນນີ້ກໍເປັນເຮືອນນ້ອງສາວ ແຕ່ເພິ່ນກໍບໍ່ຢູ່ແລ້ວເນາະ ນ້ອງສາວເພິ່ນກໍບໍ່ຢູ່ແລ້ວ. ແຕ່ກີ້ກໍຄິດວ່ານ້ອງສາວຫັ້ນຊິຢູ່ນຳພໍ່ນຳແມ່ເນາະ ເພິ່ນກໍເລີຍເຮັດເຮືອນໄວ້ຫັ້ນນະ ເຮັດເຮືອນໄວ້ເນາະ. ເອົາໄປເອົາມາກໍບໍ່ໄດ້ຢູ່ຊ້ຳເນາະ. ປັດຈຸບັນນີ້ກໍນ້ອງປານຢູ່ນຳເນາະ. ໜອງນີ້ຄວາມເລິກນິດບໍ່ແນ່ໃຈວ່າເທົ່າໃດ ປະມານ 5 ແມັດເດີ ຄວາມເລິກປະມານ 5 ແມັດເນາະ. ແຕ່ວ່າມັນກວ້າງຫັ້ນນະ ກວ້າງແຮງເນາະ. ທາງນັ້ນກໍຊິເປັນຄອກງົວ ແລະເດ້ ອັນນັ້ນກໍຊິເປັນທາງເນາະ ເດ້ ແລວທາງ. ໜອງນີ້ຄວາມກວ້າງ ແບບວ່າເວົ້າແບບເດົາໆເອົາຊື່ໆເນາະ ປະມານ 30 ຄູນ 50 ແມັດເນາະ. ກວ່າບໍ່ຈັກ 50 ແມັດນີ້ ແມ່ນແຫຼະເນາະ ປະມານ 30 ຄູນ 50 ແມັດເດ້ ຄວາມກວ້າງຂອງໜອງນີ້ເນາະ. ຄວາມກວ້າງຂອງໜອງປະມານ 50 ຄູນ 30 ແມັດເນາະ ແລ້ວກໍຄວາມເລິກປະມານ 5 ແມັດ. ແລ້ວອັນນີ້ກໍຊິເປັນແລວທາງເນາະ ແລວທາງທີ່ວ່າຊິ ໃນອະນາຄົດເພິ່ນກໍອາດຈະພັດທະນາໄປຫຼາຍກວ່ານີ້ເນາະ. ອັນນີ້ເພິ່ນເຮັດແລວທາງໄວ້ຊື່ໆ ນີ້ເດ້. ແຕ່ກີ້ເນາະ ເນື້ອທີ່ດິນກໍພຸ້ນແຫຼະ ຮອດພຸ້ນແຫຼະເນາະ. ແມ່ນໝົດແຖວນີ້. ແຕ່ອັນນີ້ກໍຊິເພິ່ນແບ່ງໃຫ້ລູກເນາະ ລູກຜູ້ທີ່ສ້າງຄອບຄົວແລ້ວນີ້ກໍຄືເອື້ອຍເນາະ ເອື້ອຍຈະຢູ່ທາງເບື້ອງນີ້. ທີ່ຈິງຫັ້ນມັນເປັນດິນຕອນດຽວກັນໄດ໋ທຸກຄົນ ເປັນດິນຕອນດຽວກັນເລີຍເນາະ. ແຕ່ກີ້ມັນເປັນປ່າເດ້ ແຖວນີ້ຍັງເປັນປ່າເນາະ ແລ້ວກໍເປັນໄຮ່ນາໃນແຕ່ກີ້ເນາະ. ນີ້ເດ້ ຊິເອົາໃຫ້ເບິ່ງນີ້ ໄຮ່ນາເນາະ ນີ້ໄຮ່ນາ ກ່ອນນີ້ຊິເອີ້ນນາຫັ້ນ ແຕ່ກີ້ພໍ່ແມ່ພາເຮັດນາຢູ່ນີ້ເນາະ. ນີ້ ຮອດລຸ່ມນີ້ນະ ຮອດແຖວນີ້ນີ້ຊື່ໆນະ ກໍບໍ່ຮອດລຸ່ມໄປພຸ້ນດອກເນາະ. ນີ້ ນີ້ຮອດແຖວອັນນີ້ຊື່ໆ ແຖວຫົວນີ້ຊື່ໆເນາະ. ນີ້ກໍຊິເປັນຂອບເຂດຂອງເອື້ອຍ ເອື້ອຍເພິ່ນກໍຊິເຮັດສວນແດ່ເນາະ. ນີ້ ອັນນີ້ກໍຊິເປັນແລວທາງເນາະ ອະນາຄົດເພິ່ນຊິເຈາະທາງໄປນີ້ອີກ ເພາະວ່າທາງນັ້ນກໍຊິເປັນທາງໃຫຍ່ຫັ້ນເດ້. ຢູ່ເຮືອນຫຼັງນັ້ນແມ່ນໜ້າທາງໃຫຍ່ເລີຍເນາະ. ແລ້ວນີ້ກໍຊິເປັນສວນຂອງເອື້ອຍ ພື້ນທີ່ຂອງເອື້ອຍເນາະ ພໍ່ແມ່ແບ່ງປັນໃຫ້ສ່ຳນີ້ກໍຖືວ່າໂຊກດີແລ້ວເນາະ. ເອື້ອຍເພິ່ນກໍປູກຜັກປູກບວບ ພໍໄດ້ຊື້ນົມໃຫ້ລູກນ້ອຍເນາະ. ເພິ່ນກໍລ້ຽງລູກຄົນດຽວສາມຄົນ ແຕ່ອີ່ຕົນສາດເພິ່ນເນາະ. ຜົວເພິ່ນກະ ໂອ້ ບໍ່ໜ້າເນາະ ບໍ່ໜ້າເປັນແບບນັ້ນ ບໍ່ໜ້າເຮັດແບບນັ້ນ. ອັນນີ້ກະສວນຜັກສາວນິດພາຊົມ ແຕ່ວ່າກຳລັງເອົາມະເລັດພັນເນາະ ກຳລັງເອົາມະເລັດພັນ ກະເລີຍປະແບບນີ້ກ່ອນເນາະ. ແຕ່ວ່າກະຍັງຊິ ອັນນັ້ນ ບຸກເບີກໃໝ່ ເຊາະຊາວໃໝ່ຢູ່ເນາະ. ຍັງຊິປູກຫອມເນາະ ປູກຫອມ ປູກຫອມລາບຫັ້ນນະ ທາງໄທເອີ້ນອີ່ຫຍັງເກາະ ສະລະແໜ່ຊີ້ຫວາເນາະ. ປູກຫອມລາບ ແລ້ວກະເບື້ອງນັ້ນກະຊິເປັນອັນນັ້ນ. ແລ້ວມື້ໜ້າເນາະ ມື້ໜ້ານິດຊິມາອັບເດດສວນໃຫ້ພີ່ນ້ອງໄດ້ເບິ່ງໃໝ່ອີກເນາະ ວ່າຮອດຂັ້ນໃດແລ້ວ. ແຕ່ວ່າມື້ນີ້ນີ້ຮູ້ສຶກວ່າຄລິບນີ້ກະຢາກຍາວແລ້ວເນາະ ເອົາເປັນມື້ໜ້າຊະ. ມື້ນີ້ກະເນາະ ມາຈົ່ມວ່າຊັ້ນຊະເນາະ ມາຈົ່ມສູ່ພີ່ໆນ້ອງໆໃຫ້ໄດ້ເບິ່ງ ໃຫ້ໄດ້ຟັງເນາະ ໃຫ້ໄດ້ຟັງນຳກັນເນາະ. ແລ້ວກະພາພີ່ພານ້ອງມາເບິ່ງສະຖານທີ່ສຳຫຼວດກວດກາສະຖານທີ່ຕ່າງໆເນາະ ໃນຂອບເຂດພື້ນທີ່ຂອງຄອບຄົວນິດນີ້ແຫຼະເນາະ ກະພາມາເບິ່ງໄມ້ແດ່ນະເນາະ. ກະຊິ ຊິບໍ່ມີຫຍັງຫຼາຍເດີເນາະ ຂໍຈົບຄລິບໄປພຽງເທົ່ານີ້ເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ ຂໍຂອບໃຈ.